ສະບາຍດີທ່ານຜູ້ຊົມທີ່ເຄົາລົບ, ນຳທ່ານຜູ້ຊົມມາຕິດຕາມຊົມລາຍການຊົ່ວໂມງກິລາ. ມື້ນີ້ລາຍການຊົ່ວໂມງກິລາເຮົາຈະມາສົນທະນາຕະຫຼອດ ເວົ້າເຖິງວຽກງານການເຄື່ອນໄຫວກິລາກາຍະກຳພາຍໃນແຂວງສະຫວັນນະເຂດ ແລະ ເຂົ້າຮ່ວມສົນທະນາໃນລາຍການໃນມື້ນີ້ກໍແມ່ນທັງທ່ານ ອະນຸສອນ ສຸດທິວົງ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງສະຫວັນນະເຂດ ຜູ້ຊີ້ນຳວຽກງານກິລາກາຍະກຳພາຍໃນແຂວງ ຈະມາສົນທະນາກັບເພິ່ນໃນຕອນນີ້. ເຈົ້າ ສະບາຍດີທ່ານ. ເຈົ້າ ສະບາຍດີ. ເຈົ້າ ກໍເນາະ ຢາກຈະມາສົນທະນາເນາະ ແລ້ວກໍເວົ້າເຖິງວຽກງານການເຄື່ອນໄຫວກິລາກາຍະກຳພາຍໃນແຂວງສະຫວັນນະເຂດເຮົາ ມີການເຄື່ອນໄຫວເປັນແນວໃດທ່ານ ໃນປີ ເຈົ້າ ໃນຊຸມປີທີ່ຜ່ານມາ? ເຈົ້າ ກ່ອນອື່ນກໍຮຽນບັນດາທ່ານການນຳພັກລັດຂັ້ນແຂວງທີ່ເຄົາລົບ ແລະ ນັບຖືຢ່າງສູງ. ຂ້າພະເຈົ້າ ຄະນະພະແນກສຶກສາທິການ ແລະ ກິລາແຂວງເນາະ ໄດ້ຮັບການມອບໝາຍໃນໝູ່ຄະນະໃຫ້ຮ່ວມການສົນທະນາວຽກງານກິລາກາຍະກຳທົ່ວແຂວງສະຫວັນນະເຂດ ເຈົ້າ ໃນປີ 2025 ເຊິ່ງວ່າໃນການເຄື່ອນໄຫວວຽກງານກິລາກາຍະກຳທົ່ວແຂວງສະຫວັນນະເຂດນີ້ ໃນປັດຈຸບັນນີ້ແມ່ນພວກເຮົາມີຢູ່ທັງໝົດ 21 ສະຫະພັນ ແລະ ສະຫະພັນທີ່ພວກເຮົາໄດ້ສ້າງຕັ້ງໃໝ່ແມ່ນສະຫະພັນອີສະປອດ ເຊິ່ງແມ່ນກິລາໜຶ່ງທີ່ພວກເຮົາໄດ້ເຂົ້າຮ່ວມການແຂ່ງຂັນ ແລະ ສຳລັບແຂວງສະຫວັນນະເຂດນີ້ເນາະ ການເຄື່ອນໄຫວວຽກງານກິລາໂດຍລວມກໍຖືວ່າມີອັນພົ້ນເດັ່ນຫຼາຍດ້ານ ໂດຍສະເພາະແມ່ນການແຂ່ງຂັນກິລາປະເພດບານເຕະ, ປະເພດເທຄວັນໂດ, ປະເພດດອກປີກໄກ່, ບານບ້ວງ, ບານສົ່ງ ແລະກະປະເພດອື່ນທີ່ເປັນກິລາມວນຊົນຫັ້ນ ຖືວ່າເປັນຂະບວນຄຶກຄື້ນ ແລະ ຢູ່ໃນປັດຈຸບັນນີ້ ພວກເຮົາກໍໄດ້ຮ່ວມກັບການນຳຂັ້ນແຂວງທີ່ໄດ້ຈັດກິດຈະກຳກ່ຽວກັບວຽກງານການທ່ອງທ່ຽວທົ່ວແຂວງ ເຮົາກໍສຳເລັດລົງໃນຫວ່າງວັນທີ 11 12 ນີ້. ເຈົ້າ ພະແນກສຶກສາແຂວງກໍໄດ້ສົມທົບກັບທ່ອງທ່ຽວ ໂດຍຮັບການຊີ້ນຳຈາກຄະນະນຳຂອງແຂວງ ໂດຍສະເພາະແມ່ນຜູ້ຊີ້ນຳວຽກງານວັດທະນະທຳສັງຄົມ ໄດ້ຈັດການແຂ່ງຂັນປະເພດບານເຕະຊາຍຫາດ, ກິລາເຈັດສະກີ ແລະກະບານສົ່ງ ເຊິ່ງວ່າຢູ່ໃນກະບວນການແຂ່ງຂັນອັນນີ້ກໍມີຫຼາຍພາກສ່ວນທີ່ໃຫ້ການສົນໃຈ. ເຈົ້າ ກໍຖືວ່າມີຫຼາຍໆວຽກງານເນາະ ທີ່ວ່າ ເຈົ້າ ໄດ້ເກີດຂຶ້ນ ແລະກໍສຳເລັດໃນປີ 2025. ເຈົ້າ ເຈົ້າ ແລ້ວກໍຢາກຈະມາຖາມທາງທ່ານເນາະ ກໍຄືຜົນສຳເລັດໃນປີ 2025 ເນາະ ນອກຈາກການເຄື່ອນໄຫວກິລາກາຍະກຳພາຍໃນແຂວງແລ້ວ ເຈົ້າ ຜົນງານໃນງານມະຫະກຳກິລາແຫ່ງຊາດນີ້ ພະແນກສຶກສາກິລາແຂວງສະຫວັນນະເຂດເຮົາເດ້ ເຈົ້າ ສາມາດບັນລຸໄດ້ຕາມຄາດໝາຍ ຫຼືວ່າຫຼຸດຄາດໝາຍຄືແນວໃດທ່ານ? ເຈົ້າ ຜ່ານການເຂົ້າຮ່ວມການແຂ່ງຂັນກິລາແຫ່ງຊາດໃນໄລຍະຄັ້ງທີ 11 ແລະ ຄັ້ງທີ 12 ທຽບກັນນີ້ ຖືວ່າຄັ້ງທີ 12 ພວກເຮົາກໍໄດ້ມີຜົນສຳເລັດ ເຊິ່ງວ່າການເຂົ້າຮ່ວມການແຂ່ງຂັນໃນຄັ້ງນີ້ ພວກເຮົາສາມາດປະສົບຜົນສຳເລັດທີ່ໜ້າພໍໃຈ ແລະ ແຂວງສະຫວັນນະເຂດຂອງພວກຂ້າພະເຈົ້າກໍໄດ້ສົ່ງນັກກິລາເຂົ້າຮ່ວມຢູ່ 26 ປະເພດ ມີທັງໝົດຢູ່ 240 ກວ່າຄົນ. ໃນການເຂົ້າຮ່ວມການແຂ່ງຂັນກິລາແຫ່ງຊາດໃນຄັ້ງທີ 12 ນີ້ ຖ້າທຽບໃສ່ຄັ້ງທີ 11 ຖືວ່າພວກເຮົາປະສົບຜົນສຳເລັດຫຼາຍ ສາມາດຍາດໄດ້ທັງໝົດຢູ່ 41 ຫຼຽນຄຳ ເຈົ້າ ເນາະ ຫຼຽນເງິນ ຫຼຽນທອງແດງ ແລະ ລວມທັງເບິດຢູ່ 151 ຫຼຽນເນາະ ແລະ ເຈົ້າ ການເຂົ້າຮ່ວມໃນຄັ້ງນີ້ ພວກເຮົາໄດ້ຕັ້ງເປົ້າມ້ຽນໃຫ້ຢູ່ໃນອັນດັບ ບໍ່ໃຫ້ຫຼຸດອັນດັບ 5 ຂອງທົ່ວປະເທດ. ເຈົ້າ ຖ້າທຽບໃສ່ຊຽງຂວາງເນາະ ຢູ່ໃນຊຽງຂວາງເກມຫັ້ນ ພວກເຮົາແມ່ນໄດ້ຢູ່ 24 ຫຼຽນ 24 ຫຼຽນຄຳເນາະ ໄດ້ຢູ່ 93 ລວມເບິດ 93 ຫຼຽນ ແລະ ຢູ່ອັນດັບ 5. ຈັ່ງຊັ້ນ ໃນການເຂົ້າຮ່ວມຢູ່ນະຄອນຫຼວງ ພວກເຮົາກໍສູ້ຊົນຈະບໍ່ໃຫ້ຫຼຸດອັນດັບ 5 ແຕ່ຜ່ານການແຂ່ງຂັນຕົວຈິງ ຜ່ານການເອົາໃຈໃສ່ຂອງຄູຝຶກ ຂອງຄະນະນຳຂັ້ນແຂວງເນາະ ແລະ ພາກສ່ວນທີ່ກ່ຽວຂ້ອງ ພວກເຮົາສາມາດຍາດໄດ້ອັນດັບ 4 ຂອງທົ່ວປະເທດ. ຖ້າທຽບໃສ່ຄັ້ງທີ 11 ພວກເຮົາກໍສາມາດລື່ນແຜນເນາະ ຖືວ່າ ເຈົ້າ 41 ຫຼຽນຄຳ. ກໍຖືວ່າໃນການແຂ່ງຂັນໃນເທື່ອນີ້ ເຮົາຕັ້ງເປົ້າວ່າຈະບໍ່ໃຫ້ຫຼຸດອັນດັບ 5 ແຕ່ວ່າຕົວຈິງເຮົາ ເຈົ້າ ບັນລຸໄດ້ຢູ່ອັນດັບ 4. ເອົາ ແລ້ວທີ່ວ່າເຮົາພົ້ນເດັ່ນຂຶ້ນມາແບບນີ້ເນາະ ແນວກິລາທີ່ເຮົາຕັ້ງເປົ້າໄວ້ໃນກ່ອນການແຂ່ງຂັນນີ້ ມີຕົວໃດບໍ່ທີ່ວ່າເກີນຄາດ ຫຼືວ່າຫຼຸດເປົ້າແນວໃດ? ຖືວ່າໃນການເຂົ້າຮ່ວມການແຂ່ງຂັນເນາະ ກ່ອນຈະເຂົ້າຮ່ວມຫັ້ນ ພວກເຮົາກໍໄດ້ເອີ້ນສະຫະພັນປະເພດຕ່າງໆ ທີ່ເຂົ້າຮ່ວມການແຂ່ງຂັນ ທີ່ເຮົາເລືອກໄປຢູ່ໃນ 26 ປະເພດກິລາຫັ້ນ ມາປຶກສາກັນເນາະ ແລ້ວກໍໄດ້ຕັ້ງເປົ້າມ້ຽນເນາະ ເຊິ່ງ ກ່ອນໄປພວກເຮົາກໍໄດ້ຮັບຟັງການໂອ້ລົມຈາກການນຳຂັ້ນແຂວງ ໂດຍສະເພາະແມ່ນທ່ານ ບຸນຈົງ ບຸນປະເສີດ ທີ່ໄດ້ໃຫ້ຄຳເຫັນຊີ້ນຳ ແລະ ກໍໄດ້ລາຍງານ ທາງພະແນກສຶກສາແຂວງກໍໄດ້ລາຍງານວ່າພວກເຮົາສູ້ຊົນວ່າຈະໃຫ້ໄດ້ 3.6 ຫຼຽນຄຳ. ຜ່ານການຈັດຕັ້ງ ຜ່ານການໂອ້ລົມຂອງທ່ານເຈົ້າແຂວງເນາະ ໃນໄລຍະນັ້ນ ສະຫາຍເລຂາພັກແຂວງຫັ້ນ ເພິ່ນກໍໄດ້ວ່າ ຢ່າງບໍ່ໄດ້ແມ່ນໃຫ້ 39 ຫາ 41 ຫຼຽນຄຳ. ຈັ່ງຊັ້ນ ທາງພວກເຮົາໃນຄະນະນຳຂອງພະແນກສຶກສາແຂວງ ຄູຝຶກກໍໄດ້ຕັດສິນໃຈເນາະ ປຶກສາຫາລືກັນເຂັ້ມຂຸ້ນຕໍ່ກັບນັກກິລາທີ່ເປັນເປົ້າໝາຍ ໂດຍສະເພາະແມ່ນມີບາງປະເພດທີ່ເຮັດຜົນງານໄດ້ດີ ໂດຍສະເພາະແມ່ນແລ່ນລານນີ້ ສາມາດບັນລຸໄດ້ຢູ່ຫົກຫຼຽນຄຳ, ລອຍນ້ຳຫົກຫຼຽນຄຳ, ຢູໂດແມ່ນເບື້ອງຕົ້ນແມ່ນພວກເຮົາຕັ້ງຄາດໝາຍແມ່ນພຽງແຕ່ສາມຫຼຽນຄຳ, ແຕ່ວ່າຜ່ານການແຂ່ງຂັນຕົວຈິງ ພວກເຮົາສາມາດບັນລຸໄດ້ຫ້າຫຼຽນຄຳ ແລ້ວກະຍິງທະນູຫ້າຫຼຽນຄຳ, ປິງປອງສາມຫຼຽນຄຳ ແລະ ຍິງປືນ. ຍິງປືນນີ້ເບື້ອງຕົ້ນພວກເຮົາກະວ່າຄາດໝາຍຈະຢູ່ໃຫ້ໜຶ່ງຫຼຽນຄຳເນາະ, ແຕ່ວ່າພວກເຮົາກໍສາມາດບັນລຸໄດ້ສາມຫຼຽນຄຳ, ປັນຈະສີລັດເນາະ ແລ້ວກໍປະເພດອື່ນໆ ແລະ ຢູ່ໃນນີ້ ອັນທີ່ພວກເຮົາບໍ່ເຄີຍເຂົ້າຮ່ວມຈັກເທື່ອເນາະ ຢູ່ໃນການແຂ່ງຂັນໃນຄັ້ງນີ້ ແຕ່ອັນແມ່ນປະເພດເຮືອຊ່ວງ, ປະເພດມວຍປ້ຳ, ປະເພດອີສະປອດ, ປະເພດເພາະກາຍ ແລະ ກະປະເພດເຕັ້ນເນາະ, ເຊິ່ງວ່າປະເພດນີ້ເບື້ອງຕົ້ນພວກເຮົາກະແນໃສ່ຫຼຽນກະຊິຢູ່ໃນອັນດັບທີສອງເນາະ ຫຼືວ່າຫຼຽນເງິນ, ຫຼຽນທອງແດງ, ແຕ່ວ່າຜ່ານການແຂ່ງຂັນຕົວຈິງ ພວກເຮົາກະສາມາດຍາດໄດ້ຜູ້ລະໜຶ່ງຫຼຽນຄຳ. ແລະ ນອກຈາກນີ້ ພວກເຮົາກໍຍັງມີກິລາສະນຸກເກີເນາະ, ສະນຸກເກີນີ້ກໍແມ່ນນັກກິລາຂອງແຂວງສະຫວັນນະເຂດ ທີ່ເປັນນັກກິລາທີ່ຕິດທີມຊາດໃນເມື່ອກ່ອນ ແລ້ວກໍກັບມາຫຼິ້ນໃຫ້ແຂວງສະຫວັນນະເຂດ, ພວກເຮົາສາມາດຍາດໄດ້ສອງຫຼຽນຄຳ. ອັນນີ້ກໍຖືວ່າຊິງທັງເບິດຫ້າຫຼຽນ ຖືວ່າພວກເຮົາກໍບັນລຸຕາມເປົ້າໝາຍເນາະ. ເຈົ້າ ກໍຖືວ່າກິລາໃໝ່ເນາະ ເຂົ້າມາໃໝ່ ຢ່າງອີສະປອດບໍ່ ເພາະກາຍບໍ່ ທີ່ວ່າແຕ່ລະປະເພດກິລາສາມາດບັນລຸໄດ້. ເຈົ້າ ແລະ ໃນການແຂ່ງຂັນໃນ 26 ປະເພດນີ້ ກໍມີບາງປະເພດທີ່ພວກເຮົາບໍ່ສາມາດບັນລຸຕາມເປົ້າໝາຍ, ແຕ່ວ່າຢູ່ໃນນີ້ພວກເຮົາກໍໄດ້ລົມກັນເນາະ, ໂດຍສະເພາະແມ່ນປະເພດບັນເຕະເນາະ, ບັນເຕະ, ບັນສົ່ງກັບກອບນີ້. ເຈົ້າ ເບື້ອງຕົ້ນບັນເຕະພວກເຮົາກໍຕັ້ງເປົ້າວ່າຈະໃຫ້ເຂົ້າຮອບແປດທີມ, ແຕ່ສຸດທ້າຍພວກເຮົາກໍບໍ່ສາມາດບັນລຸເຖິງຮອບແປດທີມ. ອັນນີ້ ເຈົ້າ ພວກເຮົາຕ້ອງໄດ້ມີການປັບປຸງກັນຕື່ມ. ແຕ່ວ່າຕໍ່ກັບຜົນງານທີ່ເຮົາສາມາດຍາດໄດ້ເນາະ ເກີນຄາດ, ຕັ້ງເປົ້າໄວ້ວ່າຈະໃຫ້ຕິດໜຶ່ງໃນຫ້າ ແຕ່ວ່າຢູ່ອັນດັບທີສີ່ ແລ້ວກໍປະເພດກິລາທີ່ວ່າເຂົ້າມາໃໝ່ ເຮົາກໍບໍ່ໄດ້ຕັ້ງເປົ້າໄວ້ ແຕ່ວ່າເຮົາກໍເຮັດໄດ້ຕາມຄາດໝາຍເນາະ. ຕໍ່ກັບເຫດການຄືດັ່ງກ່າວທີ່ເຮົາເຂົ້າຮ່ວມແຂ່ງຂັນງານມະຫະກຳກິລາແຫ່ງຊາດນີ້ເນາະ ທາງພະແນກສຶກສາກິລາເຮົາຖອດຖອນດ້ານດີດ້ານອ່ອນແນວໃດວ່າ ກິລາໂຕນີ້ເຮົາຕັ້ງເປົ້າໄວ້ແລ້ວເປັນຫຍັງຈຶ່ງບໍ່ໄດ້ ແລະ ກິລາໂຕນີ້ເຮົາບໍ່ໄດ້ຄາດໝາຍໄວ້ ແລ້ວເປັນຫຍັງເຮົາຈຶ່ງເຮັດບັນລຸໄດ້? ອັນທີໜຶ່ງເນາະ ຕໍ່ກັບການເຂົ້າຮ່ວມການແຂ່ງຂັນ ຫຼັງຈາກພວກເຮົາໄດ້ກັບມາ ພວກເຮົາກໍໄດ້ມີການສະຫຼຸບຖອດຖອນບົດຮຽນຕີລາຄາຕໍ່ກັບບັນຫາສາເຫດທີ່ພວກເຮົາບໍ່ສາມາດບັນລຸໄດ້ໃນການເຂົ້າຮ່ວມການແຂ່ງຂັນໃນຄັ້ງນີ້ ຢູ່ບາງສະຫະພັນເນາະ, ໂດຍສະເພາະແມ່ນພວກເຮົາຕ້ອງໄດ້ແກ້ໄຂຈຸດອ່ອນຂໍ້ບົກຜ່ອງແນວໃດເນາະ. ອັນທີໜຶ່ງ ພວກເຮົາມາເບິ່ງດ້ານດີຂອງພວກເຮົານີ້ ແລະ ດ້ານດີນີ້ພວກເຮົາກໍໄດ້ຮັບການຊີ້ນຳນຳພາເນາະ ຈາກຄະນະນຳ ຄະນະພັກຂັ້ນເທິງ ໄດ້ເອົາໃຈໃສ່ໃກ້ຊິດສະໜັບສະໜູນເນາະ ຕໍ່ກັບວຽກງານກິລາກາຍະກຳທົ່ວແຂວງນີ້. ເຖິງວ່າມັນຈະຫຍຸ້ງຍາກ ເພິ່ນກໍໄດ້ຕັດສິນໃຈເນາະ ເອົາໃຈໃສ່ໃນການຊີ້ນຳ. ແລະ ອັນທີສອງນີ້ ແຕ່ລະສະຫະພັນເນາະ ກ່ອນການເຂົ້າຮ່ວມແຂ່ງຂັນ ພວກເຮົາກໍໄດ້ມີການປຶກສາຫາລືເຕົ້າໂຮມກັນ ແລ້ວກໍຖືວ່າໄດ້ວາງແຜນຮ່ວມກັນເນາະ, ຖືວ່າເອົາໃຈໃສ່ໃນການມີຄວາມຮັບຜິດຊອບສູງ ແລະ ຕັດສິນໃຈເຂົ້າຮ່ວມການແຂ່ງຂັນທຸກໆປະເພດທີ່ເຫັນວ່າເປັນເປົ້າໝາຍທີ່ຈະຍາດໄດ້ຫຼຽນຄຳເນາະ. ສ່ວນວ່າປະເພດທີ່ບໍ່ສາມາດສົ່ງເຂົ້າຮ່ວມແຂ່ງຂັນໄດ້ນັ້ນ ແມ່ນພວກເຮົາກໍບໍ່ມີປະສົບການ ໂດຍສະເພາະແມ່ນໝາກຄາງ ໜ້າເກັກ ຫຍັງຕ່າງໆນີ້ ແຕ່ອັນນີ້ແມ່ນພວກເຮົາບໍ່ສາມາດສົ່ງເຂົ້າຮ່ວມໄດ້ເນາະ. ແລະ ຕໍ່ກັບການຊີ້ນຳນຳພາຫັ້ນ ຖືວ່າພວກເຮົາກໍປະສົບຜົນສຳເລັດຕາມລະດັບຄາດໝາຍ. ສ່ວນວ່າ ບົດຮຽນຂໍ້ຄົງຄ້າງທີ່ພວກເຮົາຈະຕ້ອງສືບຕໍ່ແກ້ໄຂເນາະ ຕໍ່ກັບອັນທີ່ບໍ່ປະສົບຜົນສຳເລັດຫັ້ນ. ອັນທີໜຶ່ງ ບາງປະເພດນີ້ບໍ່ສາມາດບັນລຸຕາມຄາດໝາຍໄດ້ ກໍຍ້ອນວ່າການຝຶກແອບເນາະ ການຝຶກແອບແມ່ນພວກເຮົາມີໄລຍະສັ້ນເນາະ. ບັນຫາອັນທີສອງນີ້ ພວກເຮົາທີ່ບໍ່ສາມາດບັນລຸ ໜຶ່ງແມ່ນການຊຸກຍູ້ ການຕິດຕາມ ການຝຶກໃກ້ຊິດຕິດແທດ ຫຼືວ່າວຽກງານສຶກສາອົບຮົມຕໍ່ກັບວຽກງານການເມືອງແນວຄິດໃຫ້ແກ່ນັກກິລານີ້ເນາະ ໃຫ້ມີພຶດຕິກຳ ໃຫ້ມີຄວາມຢາກໃນການແຂ່ງຂັນນີ້ ອັນນີ້ພວກເຮົາກໍຖືວ່າຍັງເຮັດບໍ່ໄດ້ດີ ແລະ ບັນຫາອັນທີສາມທີ່ພວກເຮົາຖອດຖອນບົດຮຽນໄດ້ນີ້ ນັກກິລາຈຳນວນໜຶ່ງເນາະ ກໍຍັງຂາດຄວາມຮັບຜິດຊອບເນາະ ຕໍ່ກັບໜ້າທີ່ຂອງຕົນເອງ ຫຼືວ່າຖືເບົາຕໍ່ການຝຶກແອບ. ພວກເຮົາກໍຈະເຫັນສ່ອງແສງໃຫ້ພວກເຮົາເຫັນຢ່າງຈະແຈ້ງວ່າ ພວກເຮົາກໍບໍ່ສາມາດບັນລຸຕາມລະດັບຄາດໝາຍ ໂດຍສະເພາະແມ່ນປະເພດທີ່ຫຼິ້ນເປັນທີມຫຼາຍຄົນ. ອັນນີ້ແມ່ນພວກເຮົາຕ້ອງໄດ້ເອົາໃຈໃສ່ຕື່ມ ແລະ ອັນທີສີ່ເນາະ ປະສົບການເນາະ ກ່ຽວກັບອັນຄູຝຶກເນາະ ທີ່ພວກເຮົານຳໃຊ້ນີ້ ອັນນີ້ກໍແມ່ນສ່ວນທີ່ສຳຄັນໃນການເຂົ້າຮ່ວມການແຂ່ງຂັນ ແລະ ບັນຫາອັນທີຫ້າເນາະ ທາງດ້ານງົບປະມານນີ້ກໍມີສ່ວນເນາະ ກໍມີສ່ວນຄືກັນ ແຕ່ວ່າຍັງບໍ່ແມ່ນບັນຫາທີ່ພວກເຮົາຕັດສິນ 100% ເນາະ ເພາະວ່າການສະໜັບສະໜູນທາງດ້ານງົບປະມານນີ້ ທາງແຂວງເພິ່ນກໍສຸດທີ່ຈະສະໜັບສະໜູນບໍ່ໃຫ້ມີບັນຫາ. ຖືວ່າໃນການໄປຮ່ວມການແຂ່ງຂັນກິລາແຫ່ງຊາດຄັ້ງທີ 12 ນີ້ ພວກເຮົາກໍໄດ້ໃຊ້ງົບປະມານທັງເບິດເນາະ ທີ່ວ່າໄປໃຊ້ໄລຍະການຝຶກແອບ ໄລຍະການເຂົ້າຮ່ວມການແຂ່ງຂັນນີ້ກໍບໍ່ຫຼາຍ ປະມານຢູ່ 3 ຕື້ປາຍ. ຜູ້ທີ່ໄດ້ຮັບລາງວັນ ຜູ້ທີ່ໄດ້ຮັບເງື່ອນໄຂຕ່າງໆຫັ້ນ ພວກເຮົາກໍຍັງມີໃຫ້ສະເພາະເນາະ ໂດຍສະເພາະແມ່ນທ່ານເຈົ້າແຂວງເນາະ ທ່ານບຸນໂຈມ ເພິ່ນກໍໄດ້ມີອັດສີດໃຫ້ພິເສດສຳລັບຜູ້ທີ່ມີຫຼຽນຄຳເນາະ. ລວມທັງການເຂົ້າຮ່ວມການແຂ່ງຂັນໃນຄັ້ງທີ 12 ນີ້ ມັນກໍຕິດພັນກັບກິລາຄົນພິການ ທີ່ແຂວງສະຫວັນນະເຂດຂອງພວກເຮົາກໍໄດ້ສົ່ງເຂົ້າຮ່ວມການແຂ່ງຂັນ ເຊິ່ງແຂວງສະຫວັນນະເຂດສົ່ງເຂົ້າຮ່ວມການແຂ່ງຂັນກໍບໍ່ໄດ້ຫຼາຍປະເພດເນາະ ມີພຽງແຕ່ຫ້າປະເພດ ໜຶ່ງມີບອກເຊຍ, ຍົກນ້ຳໜັກ, ດອກປີກໄກ່ເນາະ ມີຫ້າປະເພດ ມີຢູ່ 22 ຄົນນັກກິລານີ້ ແຕ່ວ່າພວກເຮົາກໍສາມາດຍາດໄດ້ 19 ຫຼຽນຄຳ ຖືວ່າຢູ່ໃນອັນດັບທີສາມຂອງທົ່ວປະເທດ ຖ້າທຽບໃສ່ຊຽງຂວາງເກມເນາະ ທີ່ວ່າພວກເຮົາໄດ້ເຂົ້າຮ່ວມພາຣາລິມປິກຫັ້ນ ພວກເຮົາຍາດໄດ້ພຽງແຕ່ແປດຫຼຽນຄຳ ກໍຢູ່ໃນອັນດັບຫົກ ຖືວ່າເທື່ອນີ້ເພີ່ມຂຶ້ນເນາະ. ອັນນີ້ມັນສະແດງໃຫ້ເຫັນວ່າກິລາຄົນພິການພວກເຮົາກໍໄດ້ມີການພັດທະນາຫຼາຍຂຶ້ນເນາະ ງົບປະມານໃນການນຳໃຊ້ກໍລວມກັນກັບກິລາແຫ່ງຊາດເນາະ ຖືວ່າກະປະສົບຜົນສຳເລັດສູງແຫຼະເນາະ. ເຈົ້າ ກໍຖືວ່າເນາະ ການເຄື່ອນໄຫວເນາະ ທັງງານມະຫະກຳກິລາແຫ່ງຊາດເນາະ ບາງປະເພດກິລາກໍໄດ້ຕາມເປົ້າ ບາງປະເພດກິລາກໍຫຼຸດ ແລ້ວກໍມາລວມມາເຖິງທີ່ກິລາພາຣາເກມ ເຈົ້າ ເຂົາກໍເກີນຄາດ ຂຶ້ນມາກາຍຄາດໝາຍ. ທ່ານຜູ້ຊົມ ນັ້ນກໍເປັນການສົນທະນາກັບທາງທ່ານອະນຸສອນ ຊຸຕິວົງເນາະ ກ່ຽວກັບວຽກງານການເຄື່ອນໄຫວໃນ 2 ປີຜ່ານມາ ກໍມີຫຼາຍໆວຽກງານເນາະ ກໍປະສົບຜົນສຳເລັດ ແລະກໍລຸລ່ວງໄປດ້ວຍດີ. ແຕ່ວ່າຕອນນີ້ເຮົາຈະພັກກັນກ່ອນຈັກບາດໜຶ່ງທ່ານຜູ້ຊົມ ໄລຍະຕໍ່ໄປເຮົາຈຶ່ງກັບມາສົນທະນາກັບທາງທ່ານອະນຸສອນກັນຕື່ມ. ກັບມາຕິດຕາມຊົມລາຍການຊົ່ວໂມງກິລາກັນຕື່ມ ເຮົາຈະມາສົນທະນາກັບທາງທ່ານອະນຸສອນກັນຕື່ມເນາະ ກ່ຽວກັບວຽກງານການເຄື່ອນໄຫວສ້າງບຸກຄະລາກອນກິລາພາຍໃນແຂວງສະຫວັນນະເຂດ. ກໍຢາກຈະມາຖາມທາງທ່ານຕື່ມເນາະ ຫຼັງຈາກຈົບການແຂ່ງຂັນມາເນາະ ກິລາແຫ່ງຊາດ ນັກກິລາທີ່ໄດ້ຫຼຽນແລະບໍ່ໄດ້ຫຼຽນນີ້ ເຮົາມີການຍ້ອງຍໍສັນລະເສີນແນວໃດ? ທາງແຂວງສະຫວັນນະເຂດກໍໄດ້ສະຫຼຸບຕີລາຄາ ແລະກະຍ້ອງຍໍຜູ້ທີ່ມີຜົນງານດີເດັ່ນ. ໃນນັ້ນ ພວກເຮົາໄດ້ຈັດຕັ້ງປະຕິບັດໃນວັນທີ 24 ເດືອນ 12 ໃນການເຮັດການຍ້ອງຍໍນັກກິລາທີ່ມີຜົນງານດີເດັ່ນນີ້ ເຊິ່ງມີທັງໝົດຢູ່ 200 ກວ່າຄົນເນາະ ຢູ່ໃນນີ້ ລວມທັງກິລາພາຣາລິມປິກເນາະ ເຊິ່ງໄດ້ຮັບການເປັນປະທານຂອງທ່ານ ບຸນໂຈມ ອຸບົນປະເສີດເນາະ ທີ່ໄດ້ມາມອບລາງວັນ ແລະ ຄະນະການນຳຂັ້ນແຂວງ, ພະແນກສຶກສາທິການ ແລະ ກິລາແຂວງ ແລະ ພາກສ່ວນຕ່າງໆໃນສັງຄົມກໍໄດ້ໃຫ້ການເຂົ້າຮ່ວມ ແລະ ໃນການຍ້ອງຍໍໃນຄັ້ງນີ້ ພວກເຮົາກໍໄດ້ມີເງິນລາງວັນອັດສີດເນາະ ຕາມທີ່ໄດ້ກຳນົດໄວ້ ແລະ ກໍຮັບປາກກັບນັກກິລາໃນເບື້ອງຕົ້ນເນາະ. ອັນຜູ້ທີ່ໄດ້ຫຼຽນຄຳນີ້ແມ່ນພວກເຮົານະໂຍບາຍ 25 ລ້ານກີບຕໍ່ໜຶ່ງຫຼຽນຄຳ ແລະ ໃນພິເສດສຳລັບຜູ້ທີ່ໄດ້ຫຼຽນຄຳນີ້ ພິເສດທາງທ່ານ ບຸນໂຈມ ອຸບົນປະເສີດເນາະ ທ່ານເລຂາພັກແຂວງ ເພິ່ນກໍໄດ້ໃຫ້ຄຳໝັ້ນສັນຍາຕໍ່ພວກເຮົາໃນມື້ເພິ່ນໂອ້ລົມນັກກິລາຫັ້ນ ເພື່ອກະຕຸ້ນເປັນການກະຕຸກຊຸກຍູ້ ເພິ່ນກໍໄດ້ໃຫ້ຕື່ມ 10 ລ້ານກີບສຳລັບຜູ້ທີ່ໄດ້ຫຼຽນຄຳ. ສ່ວນວ່າພັກຜູ້ອື່ນໆເນາະ ກະມີນະໂຍບາຍເຊັ່ນດຽວກັນ. ຈັ່ງຊັ້ນ ນອກຈາກໃຫ້ການສະໜັບສະໜູນໃນນັ້ນແລ້ວ ຍັງມີກິລາຄົນພິການເນາະ ທີ່ວ່າພາຣາລິມປິກຫັ້ນ ໄດ້ເຂົ້າຮ່ວມການແຂ່ງຂັນທີ່ສາມາດຍາດໄດ້ 19 ຫຼຽນ ພວກເຮົາກໍໄດ້ມີລາງວັນອັດສີດຮ່ວມກັນຄືກັນ. ຢູ່ໃນນີ້ທັງເບິດທີ່ງົບປະມານອັດສີດທີ່ທາງທ່ານເຈົ້າແຂວງເນາະ ແລະ ພາກສ່ວນຕ່າງໆມອບໃຫ້ມີຢູ່ 3 ຕື້ 453 ລ້ານກີບເນາະ ແລະ ຢູ່ໃນນີ້ມີສຳລັບກິລາພາຣາລິມປິກນີ້ແມ່ນ 312 ລ້ານ ແລ້ວກະມີເງິນພິເສດຂອງທ່ານບຸນໂຈມຫັ້ນເນາະ ນັ້ນໄດ້ຈາກການລະດົມຫ້າງຮ້ານຕ່າງໆ ມາປະກອບສ່ວນເນາະ ອັດສີດຫັ້ນແມ່ນ 410 ລ້ານ. ອັນພິເສດອັນສຸດໆ ທີ່ທ່ານບຸນໂຈມເພິ່ນໄດ້ເຫັນຄວາມສຳຄັນຕໍ່ກັບວຽກງານກິລາກາຍະກຳນີ້ ໂດຍສະເພາະແມ່ນການນຳນີ້ ແມ່ນເພິ່ນໄດ້ໃຫ້ລໍ້ຍູ້ເນາະ ລໍ້ເລື່ອນສຳລັບຄົນພິການ. ຖືວ່າອັນນີ້ເພິ່ນກໍໃຫ້ຄວາມສຳຄັນຕໍ່ກັບກິລາຄົນພິການ ໃຫ້ມີຄວາມເທົ່າທຽມກັນກັບຄົນທົ່ວໄປເນາະ. ເພິ່ນກໍໄດ້ມອບລໍ້ໃຫ້ເຈັດຄັນເນາະ ເຈັດຄັນ. ອັນນີ້ຖືວ່າເປັນອັນໃໝ່ທີ່ທາງການນຳຂອງແຂວງເຫັນວ່າວຽກງານກິລານີ້ມີຄວາມສຳຄັນຫຼາຍ. ນອກຈາກນັ້ນເພິ່ນກໍຍັງມີເງິນອັດສີດໃຫ້ຈຳນວນໜຶ່ງສຳລັບກິລາຄົນພິການເນາະ. ຕໍ່ກັບຜົນງານທີ່ເຮົາຍາດໄດ້ ມີທັງຂໍ້ດີ ມີຂໍ້ສະດວກ ຖອດຖອນໄດ້ບົດຮຽນຕ່າງໆເນາະ ເຮົາຈະມານຳມາຜັນຂະຫຍາຍແນວໃດບໍ່ໃນປີ 2026 ນີ້? ເຮົາມີແຜນສືບຕໍ່ແນວໃດ ເພື່ອວ່າພັດທະນາກິລາພາຍໃນແຂວງເຮົານີ້ໃຫ້ສາມາດທຽບເທົ່າກັບແຂວງອື່ນ? ເຈົ້າ ສຳລັບໃນທິດທາງໃນປີ 2026 ນີ້ເນາະ ພວກເຮົາກໍໄດ້ມີການກະກຽມເນາະ ໂດຍສະເພາະແມ່ນປີນີ້ແມ່ນພວກເຮົາໄດ້ເລີ່ມຕົ້ນຕໍ່ກັບວຽກງານກິລານີ້ແມ່ນປີທຳອິດທີ່ພວກເຮົາໄດ້ອີງໃສ່ຍຸດທະສາດການພັດທະນາກິລາ 5 ປີຂອງກະຊວງສຶກສາ ຫຼືວ່າແຜນພັດທະນາການສຶກສາ ຫຼືແຜນພັດທະນາເສດຖະກິດສັງຄົມຂອງແຂວງ. ຈັ່ງຊັ້ນ ຕໍ່ກັບວຽກງານພັດທະນາກິລາຂອງແຂວງນີ້ ປັດຈຸບັນນີ້ພວກເຮົາກໍໄດ້ວາງແຜນ ອັນທີໜຶ່ງນີ້ຈະໄດ້ປັບປຸງຄະນະຮັບຜິດຊອບກິລາຂອງແຂວງ ໂດຍສະເພາະແມ່ນແຕ່ງຕັ້ງຄະນະຮັບຜິດຊອບຊີ້ນຳນັກກິລາຂັ້ນແຂວງນີ້. ໃນປັດຈຸບັນນີ້ກໍໄດ້ມີການປ່ຽນແປງຜູ້ຊີ້ນຳວຽກງານວັດທະນະທຳສັງຄົມ ໂດຍແມ່ນທ່ານຮອງປະທານຄະນະກຳມະການປົກຄອງແຂວງຜູ້ໃໝ່ ເພິ່ນເປັນຜູ້ຊີ້ນຳ. ຖືວ່າພວກເຮົາຈະໄດ້ປັບປຸງຄະນະກຳມະການອັນນີ້ເນາະ. ອັນທີສອງ ພວກເຮົາຈະໄດ້ ຫຼັງຈາກໄດ້ປັບປຸງອັນນີ້ແລ້ວ ເຮົາຈະໄດ້ສືບຕໍ່ປັບປຸງສະຫະພັນ ໃຫ້ເພື່ອກຽມໃສ່ການແຂ່ງຂັນກິລາປະເພດມະຫາໄລເນາະ ທີ່ວ່າພວກເຮົາ ແຂວງພວກເຮົາເປັນເຈົ້າພາບນີ້ ແລ້ວກະກະກຽມໃສ່ການແຂ່ງຂັນກິລານັກຮຽນ ຢູ່ທີ່ແຂວງເຊກອງປີ 2027 ແລ້ວກະກະກຽມໃສ່ການແຂ່ງຂັນກິລາແຫ່ງຊາດໃນປີ 2028 ທີ່ແຂວງຈຳປາສັກ. ຈັ່ງຊັ້ນ ຢູ່ໃນຂັ້ນຕອນ ໃນປັດຈຸບັນນີ້ຢູ່ໃນຂັ້ນຕອນທີ່ສະເໜີການນຳຂັ້ນແຂວງເພື່ອອະນຸມັດເນາະ ແລະ ສຳລັບແຜນບຸກຄະລາກອນຂອງນັກກິລາ ຂອງຄູຝຶກອີ່ຫຍັງນີ້ ທາງພະແນກສຶກສາແຂວງກໍໄດ້ກະກຽມ ໜຶ່ງ ຈະໄດ້ຝຶກອົບຮົມໃຫ້ແກ່ຄູຝຶກປະເພດທີ່ເປັນກິລາປາຍແຫຼມ ແລະ ຕໍ່ກັບການກະກຽມເນາະ ບຸກຄະລາກອນ ຫຼືວ່ານັກກິລານີ້ ໂດຍສະເພາະແມ່ນກະກຽມໃສ່ນັກກິລານັກຮຽນ 2027 ນີ້ ພວກຂ້າພະເຈົ້າກໍໄດ້ສົມ ທົບກັບຂະແໜງເນາະ ກິລາພະລະສຶກສານີ້ ກະກຽມຈັດການແຂ່ງຂັນເນາະ ບານເຕະຊັ້ນມັດທະຍົມຕອນຕົ້ນ ແລະ ມັດທະຍົມຕອນປາຍ, ເຊິ່ງຢູ່ແຂວງສະຫວັນນະເຂດຂອງພວກເຮົາມີຢູ່ 14 ເມືອງ ແລະ ໜຶ່ງນະຄອນ ແລ້ວກໍມີຢູ່ເຈັດໂຮງຮຽນທີ່ຂຶ້ນກັບພະແນກສຶກສາແຂວງ ຈະຈັດຢູ່ໃນລະດັບສີ່ໂຊນເນາະ. ໂຊນໜຶ່ງຈະຢູ່ໃນສີ່ເມືອງເນາະ ແລ້ວກະໂຊນທີຫ້າລະແມ່ນຈັດຢູ່ທີ່ໂຮງຮຽນຂຶ້ນກັບພະແນກສຶກສາແຂວງ. ຫຼັງຈາກນັ້ນພວກເຮົາຈະຄັດເລືອກເອົາທີມເນາະ ສອງທີມຂອງໂຊນນັ້ນ ເຂົ້າຮ່ວມການແຂ່ງຂັນຢູ່ທີ່ເດີ່ນຫຼັກສີ່ ເພື່ອແຂ່ງຂັນຊິງຊະນະເລີດຮອບສຸດທ້າຍ. ຢູ່ໃນນີ້ພວກເຮົາຈະໄດ້ເຮັດຮ່ວມກັນນີ້ມີກະຕໍ້, ບານສົ່ງເນາະ ແລ້ວກະບານເຕະ. ສ່ວນວ່າກິລາຢູໂດ ຫຼືວ່າກາຣາເຕໂດນີ້ ແມ່ນພວກເຮົາໄດ້ມີການຝຶກແອບປະຈຳຢູ່ທີ່ສະໂມສອນເນາະ. ຕໍ່ກັບວຽກງານການກະກຽມຄືດັ່ງກ່າວເດ້ເນາະ ການກະກຽມໃສ່ກັບການແຂ່ງຂັນກັບຫຼາຍໆລາຍການທີ່ຈະເກີດຂຶ້ນເນາະ ຄືປະຕິທິນປະຈຳປີ ທຸກໆປີທີ່ເຮົາຈັດນີ້ ເຮົາຈະແນໃສ່ປະເພດກິລາທີ່ເຮົາຈະເຂົ້າແຂ່ງຂັນ ປະຕິທິນປະຈຳປີທີ່ເຮົາຈັດຢູ່ພາຍໃນແຂວງ. ເຈົ້າ, ສຳລັບປະຕິທິນປະຈຳປີຈັດການແຂ່ງຂັນນີ້ ພວກເຮົາໄດ້ແນໃສ່ປະຕິທິນກ່ຽວກັບອັນລວມຂອງພະແນກສຶກສາແຂວງເນາະ. ອັນບານເຕະນີ້ແມ່ນພວກເຮົາໄດ້ເຮັດກິດຈະກຳຕະຫຼອດ, ມັນມີບານເຕະສະເພາະນັກຮຽນ ແລະ ລີກ 2, ລີກ 2 ນີ້ກໍໄດ້ຈັດເປັນປົກກະຕິຂອງແຕ່ລະປີ ແລະ ຢູ່ໃນລີກ 2 ນີ້ ອັນນີ້ລົມຄືນໜ້ອຍໜຶ່ງ ພວກເຮົາກໍໄດ້ຮັບການຍ້ອງຍໍຈາກສະຫະພັນບານເຕະແຫ່ງຊາດວ່າແຂວງສະຫວັນນະເຂດເນາະ ເປັນແຂວງໜຶ່ງທີ່ຈັດການແຂ່ງຂັນລີກ 2 ເປັນປົກກະຕິ ແລະ ກໍໄດ້ຮັບລາງວັນອັນດັບໜຶ່ງເນາະ ທີ່ວ່າເມື່ອກ່ອນນັ້ນທາງສະຫະພັນບານເຕະກໍໄດ້ຂຶ້ນໄປຮັບລາງວັນ ແລະ ກໍໄດ້ຮັບການຍ້ອງຍໍໃນການສະຫຼຸບປະຈຳປີຫັ້ນ ແລະ ຢູ່ໃນນີ້ນອກຈາກບານເຕະ, ບານສົ່ງ, ກະຕໍ້ແລ້ວ ຍັງມີກິລາຢູໂດທີ່ວ່າອີງໃສ່ປະຕິທິນປະຈຳປີ ແລະ ພວກເຮົາຈະໄດ້ເຂົ້າຮ່ວມການແຂ່ງຂັນລະດັບປະເທດ ເພື່ອເຂົ້າຮ່ວມການແຂ່ງຂັນປີນີ້ ພວກເຮົາກໍຈະເຂົ້າຮ່ວມຢູ່ສອງຄັ້ງ ເພື່ອປ້ອງກັນແຊ້ມເນາະ. ເຊິ່ງວ່າກິລາຢູໂດນີ້ແມ່ນປີກາຍນີ້ແຂວງສະຫວັນນະເຂດເຂົ້າຮ່ວມການແຂ່ງຂັນຢູ່ນະຄອນຫຼວງ ແມ່ນເວົ້າເລື່ອງນັກກິລາລວມເນາະ ລວມເບິດ ແມ່ນແຂວງ ຊະນະເລີດໄດ້ ເປັນອັນຊະນະເລີດຂອງທົ່ວປະເທດເນາະ. ຈັ່ງຊັ້ນປີນີ້ກໍຈະໄດ້ເຂົ້າຮ່ວມການແຂ່ງຂັນເນາະ ແລະ ນອກຈາກນັ້ນຍັງມີກາຣາເຕໂດເນາະ ກໍຊິເຂົ້າຮ່ວມການແຂ່ງຂັນຄືກັນ ແລະ ມີກິລາຍົກນ້ຳໜັກ ແລະ ກໍກິລາແລ່ນລານ ທີ່ເປັນກິລາປາຍແຫຼມ ທີ່ວ່າເປັນຫຼາຍປີຜ່ານມາເນາະ ທີ່ວ່າແຂວງສະຫວັນນະເຂດ ອັນຄອງອັນດັບໜຶ່ງ ອັນດັບສອງ ແຕ່ວ່າຢູ່ໃນກິລາແຫ່ງຊາດຄັ້ງນີ້ກໍຖືວ່າພວກເຮົາຢູ່ໃນອັນດັບທີສາມ. ກໍເປັນວຽກງານເນາະ ລະດັບກິລາແຫ່ງຊາດລະ ຈະມາຖາມຕື່ມ ເພີ່ມຕື່ມເນາະ ກ່ຽວກັບ ກໍຄືຄ່າວໆໃນເບື້ອງຕົ້ນເນາະ ຄືວ່າແຂວງສະຫວັນນະເຂດເຮົານີ້ເນາະ ຈະໄດ້ເປັນເຈົ້າພາບຈັດການແຂ່ງຂັນງານມະຫະກຳກິລາມະຫາວິທະຍາໄລລາວ ຄັ້ງທີສາມ ໃນຕົ້ນປີ 2026 ນີ້ ແຕ່ວ່າປັດຈຸບັນນີ້ໄດ້ມີຂະບວນການກະກຽມ ຫຼືວ່າມີການເນື້ອໃນຈິດໃຈແນວໃດ ໃນການທີ່ຈະເຮົາຈະເປັນເຈົ້າພາບໃນເທື່ອນີ້? ເຈົ້າ, ສຳລັບການກະກຽມການເປັນເຈົ້າພາບເນາະ ກິລາມະຫາໄລທົ່ວປະເທດຄັ້ງທີສາມນີ້ ທາງແຂວງສະຫວັນນະເຂດກໍໄດ້ຮັບໃນປີ 2025 ເນາະ ແລ້ວກະໄດ້ປຶກສາຫາລືກັນກັບມະຫາວິທະຍາໄລເນາະ. ຢູ່ໃນນັ້ນພວກເຮົາກໍໄດ້ເຮັດການປຶກສາຫາລືກັນມາສາມຄັ້ງແລ້ວ ເຊິ່ງວ່າຢູ່ໃນຄັ້ງສຸດທ້າຍແມ່ນຢູ່ໃນວັນທີ 29 ຫາວ່າ 30 ກໍລະກົດ 2025 ນີ້ ພວກເຮົາກໍໄດ້ປຶກສາຫາລືກັນ ອັນກະກຽມການແຂ່ງຂັນນີ້ຈະເຮັດແນວໃດເນາະ. ໃນເບື້ອງຕົ້ນນີ້ ກິລາມະຫາໄລລາວນີ້ເນາະ ທົ່ວປະເທດນີ້ວ່າຈະເປີດຂຶ້ນໃນປີ 2026 ເນາະ ແຕ່ຕົວຈິງຜ່ານການປຶກສາຫາລືກັນ ເພິ່ນກໍໄດ້ມີການສະຫຼຸບເນາະ ຢູ່ໃນນັ້ນວ່າພວກເຮົາຈະເຮັດຢູ່ໃນປີ 2027 ເດືອນ 3 ໂດຍອີງໃສ່ສະພາບເງື່ອນໄຂຕົວຈິງ ອັນທີ່ພວກເຮົາກະກຽມນີ້ເຫັນວ່າມັນກະຍັງບໍ່ທັນໄດ້ລົງຕົວກັນປານໃດ ເຊິ່ງວ່າໃນການແຂ່ງຂັນ ແມ່ນເພິ່ນຈະຈັດຢູ່ໃນປີ 2027 ໃນລະຫວ່າງເດືອນ 3 ເນາະ ແລ້ວກະມີຫຼາຍພາກສ່ວນຕັ້ງຄຳຖາມວ່າ ມັນຈະບໍ່ຕ່າງກັນກັບກິລານັກຮຽນຢູ່ທີ່ແຂວງເຊກອງບໍ? ແມ່ນໆ ແຕ່ວ່າແຂວງເຊກອງນີ້ ຂ້າພະເຈົ້າເຂົ້າໃຈວ່າເພິ່ນຈະເອົາຢູ່ໃນທ້າຍປີ 2027 ເນາະ. ເຈົ້າ ແລະ ເພິ່ນຕົກລົງກັນເບື້ອງຕົ້ນ ໃນທີ່ວ່າພວກເຮົາຈະຈັດການແຂ່ງຂັນນີ້ມີຢູ່ 11 ປະເພດກິລາເນາະ. ຢູ່ໃນນີ້ 11 ປະເພດກິລານີ້ ມັນຊິມີຢູ່ແລ່ນລານ, ບານເຕະ, ບານສົ່ງ, ກະຕໍ້, ບານບ້ວງ, ເປຕັງ, ຕອກປີກໄກ່, ຢູໂດ, ຄາຣາເຕໂດ, ປິງປອງ ແລ້ວກະປະເພດເທນນິສເນາະ. ແລະ ຢູ່ໃນການກຽມຄວາມພ້ອມອັນທີໜຶ່ງ ລະແມ່ນເວົ້າເລື່ອງສະຖານທີ່ພັກເນາະ, ສະຖານທີ່ພັກຕ່າງໆ ແລ້ວກະຄະນະກຳມະການ. ປັດຈຸບັນນີ້ເພິ່ນກຳລັງແຕ່ງຕັ້ງຄະນະກຳມະການຮັບຜິດຊອບ ອະນຸກຳມະການຝ່າຍຕ່າງໆ. ພວກເຮົາຈະຈັດການແຂ່ງຂັນນີ້ໃນ 11 ປະເພດນີ້ ມີສະໜາມໃດແດ່ເນາະ, ສະໜາມແຂ່ງຂັນນີ້. ເຈົ້າ ສະໜາມແຂ່ງຂັນນີ້ ເພິ່ນກໍໄດ້ກຳນົດເບື້ອງຕົ້ນຄ່າວໆເນາະ, ຍົກຕົວຢ່າງວ່າ ປະເພດບານເຕະກັບແລ່ນລານນີ້ ເພິ່ນຈະຈັດການແຂ່ງຂັນຢູ່ທີ່ມະຫາວິທະຍາໄລສະຫວັນນະເຂດເນາະ. ເຈົ້າ ສ່ວນວ່າປະເພດຢູໂດ ແລະ ເທຄວັນໂດນີ້ ເພິ່ນກໍກຳນົດເນາະ, ກຳນົດເອົາຢູ່ມະຫາໄລສະຫວັນນະເຂດເກົ່າ ວິທະຍາເຂດນາເຊັງຫັ້ນ. ຄືວ່າສະໜາມເຕະບານນີ້ເພິ່ນຈະບໍ່ໃຊ້ຢູ່ສະໜາມກິລາກາງແຂວງ, ຈະໃຊ້ຢູ່ສະໜາມກິລາມະຫາໄລ. ແຕ່ເບື້ອງຕົ້ນເພິ່ນຕົກລົງແນວນັ້ນເນາະ, ແຕ່ວ່າບັດນີ້ມັນຊິມີປະເພດ ຫົກປະເພດກິລາ ບານເຕະຊາຍ, ບານສົ່ງ, ບານບ້ວງ, ກະຕໍ້, ເປຕັງ ແລະ ປິງປອງນີ້ ເພິ່ນຈະເອົາຢູ່ສະໜາມຫຼັກ 4 ເນາະ. ເຊິ່ງວ່າຢູ່ໃນສະໜາມຫຼັກ 4 ນີ້ ພວກເຮົາກໍເຫັນວ່າມີປະເພດບານສົ່ງນີ້ ພວກເຮົາກໍມີເດີ່ນເນາະ, ກະຕໍ້, ເປຕັງ, ປິງປອງເນາະ ແລະ ປະເພດດອກປີກໄກ່ກັບເທນນິສ ແມ່ນໃຊ້ສະໜາມກຸວໍລະວົງ ຢູ່ທີ່ແຄມຂອງຫັ້ນ. ແລະ ສະໜາມປິດເປີດເນາະ, ສະໜາມປິດເປີດນີ້ເພິ່ນກໍຍັງບໍ່ທັນໄດ້ກຳນົດເທື່ອວ່າຈະເອົາຢູ່ຈຸດໃດເນາະ, ແຕ່ແທ້ຈິງພວກເຮົາຕ້ອງໄດ້ຂໍທິດຊີ້ນຳຈາກການນຳຂັ້ນແຂວງ. ຈັ່ງຊັ້ນ ຕໍ່ກັບສະໜາມປິດເປີດ ເພິ່ນກໍຍັງບໍ່ທັນໄດ້ຕົກລົງເອກະພາບ. ແທ້ຈິງຂ້າພະເຈົ້າ ຕາມທັດສະນະຂ້າພະເຈົ້າກໍຢາກໃຫ້ເປີດຢູ່ສະໜາມກາງ ຢູ່ທີ່ສະໜາມຫຼັກ 4 ເນາະ, ໃຫ້ມັນເປັນອັນລວມ ແລະ ສ່ວນວ່າການແຂ່ງຂັນຍ່ອຍຕ່າງໆ ພວກເຮົາຈັ່ງເບິ່ງຕື່ມ. ບັນຫາອັນທີສອງໃຫຍ່ນີ້ ຕໍ່ກັບສະຖານທີ່ພັກເນາະ, ສະຖານທີ່ພັກນີ້ ທາງມະຫາວິທະຍາໄລມື້ນັ້ນ ເພິ່ນກໍໄດ້ຢັ້ງຢືນວ່າ ສຳລັບນັກກິລາຈະມາຮ່ວມແຂ່ງຂັນນີ້ ແມ່ນມີທີ່ພັກໃຫ້ຢູ່ທີ່ມະຫາໄລສະຫວັນນະເຂດເນາະ. ເພິ່ນມີຫໍພັກທຸກໆປະເພດ ທຸກໆແຂວງ ແມ່ນ ທີ່ຈະມາລົງມາຍໍພັກຢູ່ເລີຍ. ແມ່ນ ເພິ່ນໃຫ້ຢູ່ຫັ້ນ. ຕໍ່ກັບຜົນສຳເລັດ ແລະ ກໍຕໍ່ກັບວຽກງານການເຄື່ອນໄຫວກິລາກາຍະກຳພາຍໃນແຂວງເຮົາ ສະເພາະກໍແມ່ນການກຽມຄວາມພ້ອມໃສ່ໃນການເປັນເຈົ້າພາບກິລາມະຫາໄລລາວໃນຄັ້ງທີ 3 ນີ້ ທ່ານມີຫຍັງບໍ່ຢາກຈະຝາກເພີ່ມຕື່ມເຖິງທັງຜູ້ໃຫ້ການອຸປະຖຳ, ບໍລິສັດ, ຫ້າງຮ້ານເນາະ ທີ່ວ່າຈະມາຮ່ວມກະຕຸກຊຸກຍູ້ໃຫ້ແກ່ວົງການກິລາລາວເຮົາ ສະເພາະກໍແມ່ນກິລາທາງສະຫວັນນະເຂດເຮົາເນາະ ໃຫ້ໂດດເດັ່ນຂຶ້ນມາໃນການແຂ່ງຂັນໃນປັດຈຸບັນ ສະເພາະກໍແມ່ນງານມະຫະກຳກິລາມະຫາໄລລາວ. ເຈົ້າ ແລະ ອີກເທື່ອໜຶ່ງເນາະ ຂ້າພະເຈົ້າຕາງໜ້າທາງພະແນກສຶກສາທິການ ແລະ ກິລາແຂວງ ຂໍເຊີນຊວນບັນດາຊາວແຂວງສະຫວັນນະເຂດເນາະ ທຸກພາກສ່ວນ ຊ່ວຍໃນການກະຕຸກຊຸກຍູ້ວຽກງານກິລາທົ່ວແຂວງສະຫວັນນະເຂດ, ໂດຍສະເພາະແມ່ນອັນມໍ່ໆນີ້ແມ່ນວຽກງານກິລາກາຍະກຳ ທີ່ຈະຈັດກິລາມະຫາໄລນີ້ ມີສ່ວນຮ່ວມນຳກັນໃນການໂຄສະນາ, ໃນການຊຸກຍູ້, ໃນການເຮັດໃຫ້ວຽກງານກິລາຂອງແຂວງຂອງພວກເຮົາມີອັນຟົດຟື້ນເນາະ ແລະ ພິເສດໃນການແຂ່ງຂັນກິລານີ້ເນາະ ກໍເປັນວຽກທີ່ສຳຄັນ ແລະ ທີ່ພັກລັດຖະບານໄດ້ເອົາໃຈໃສ່ເນາະ. ຈັ່ງຊັ້ນຮຽກຮ້ອງທຸກໆພາກສ່ວນໃນສັງຄົມມີສ່ວນຮ່ວມນຳກັນຕໍ່ກັບວຽກງານກິລາກາຍະກຳເນາະ ແລະກະຜູ້ປະກອບການອື່ນໆທີ່ໃຫ້ການສະໜັບສະໜູນໃນໄລຍະຜ່ານມາ. ອັນນີ້ຂ້າພະເຈົ້າກໍຂໍຂອບໃຈ ໂດຍສະເພາະແມ່ນນ້ຳດື່ມກາປາມາໂລຄຳນີ້ເນາະ ທີ່ໄດ້ໃຫ້ການສະໜັບສະໜູນທ່ານເກຍ ອຸສິດທິເດດນີ້ເນາະ. ເຖິງວ່າການແຂ່ງຂັນແຕ່ລະຄັ້ງເນາະ ພວກເຮົາກໍໄດ້ຮັບການສະໜັບສະໜູນຢ່າງແຂງແຮງຈາກທ່ານເນາະ. ອັນນີ້ກໍຂ້າພະເຈົ້າຕາງໜ້າຈາກພະແນກສຶກສາແຂວງຂໍຂອບໃຈເນາະ ທີ່ທ່ານໄດ້ໃຫ້ການສະໜັບສະໜູນ ແລະ ຂ້າພະເຈົ້າເຊື່ອໝັ້ນວ່າໃນການແຂ່ງຂັນກິລາ ມະຫາໄລນີ້ ທ່ານກໍຈະໄດ້ໃຫ້ການສະໜັບສະໜູນທາງດ້ານນ້ຳດື່ມ ຊ່ວຍຕື່ມເນາະ ແລ້ວກະທັງຊັບສິນເນາະ ຕ່າງໆ ທີ່ວ່າເປັນການກະຕຸກຊຸກຍູ້ໃຫ້ແກ່ວຽກງານກິລາຂອງແຂວງຂອງພວກເຮົາມີອັນພົ້ນເດັ່ນຂຶ້ນເນາະ ແລ້ວກະຮຽກຮ້ອງທຸກໆພາກສ່ວນຢູ່ ບໍ່ວ່າພາຍໃນແຂວງເນາະ ຕ່າງເມືອງ ກໍໃຫ້ມີສ່ວນຮ່ວມຕໍ່ກັບວຽກງານກິລາໃນຄັ້ງນີ້ນຳກັນ. ເຈົ້າ ຂໍຂອບໃຈ. ເຈົ້າ ທ່ານຜູ້ຊົມ ນັ້ນກໍຖືວ່າເປັນລາຍລະອຽດຕ່າງໆນີ້ ໂດຍທີ່ທັງທ່ານອະນຸສອນ ຮອງຫົວໜ້າພະແນກສຶກສາກິລາແຂວງສະຫວັນນະເຂດເນາະ ໄດ້ໃຫ້ຂໍ້ມູນກ່ຽວກັບຜົນງານການເຄື່ອນໄຫວໃນຊຸມປີຜ່ານມາ ແລ້ວກໍມີຫຼາຍໆວຽກງານການເຄື່ອນໄຫວ ມີທັງຂໍ້ດີ ຂໍ້ຫຍຸ້ງຍາກ ແລະກໍຫຼາຍສິ່ງຫຼາຍຢ່າງເນາະ ທາງພະແນກສຶກສາທິການ ແລະ ກິລາແຂວງສະຫວັນນະເຂດກໍເຮັດສຳເລັດໄດ້ ແລະ ສິ່ງທີ່ສຳຄັນເນາະ ສະຫວັນນະເຂດເຮົາເບື້ອງຕົ້ນວ່າສະເໜີເປັນເຈົ້າພາບກິລາມະຫາໄລລາວໃນປີ 2026 ນີ້ເນາະ ເຈົ້າ ທີ່ຈະຈັດການແຂ່ງຂັນ ແຕ່ວ່າເພິ່ນກອງປະຊຸມເນາະ ຍັງຄວາມພ້ອມຫຼາຍສິ່ງຫຼາຍຢ່າງຍັງບໍ່ພ້ອມ ກໍໄດ້ເລື່ອນໄປເປັນປີ 2027 ເນາະ ຈະໄປຈັດກັນຢູ່ທີ່ໃນເດືອນ 3 2027. ເຈົ້າ ເຈົ້າ ທ່ານຜູ້ຊົມ ນັ້ນກໍເປັນລາຍລະອຽດທີ່ຂ້າພະເຈົ້າມານຳສະເໜີໃຫ້ທ່ານຜູ້ຊົມໄດ້ຕິດຕາມຊົມເນາະ ເຖິງວຽກງານການເຄື່ອນໄຫວກິລາກາຍະກຳແຂວງສະຫວັນນະເຂດ ແລະ ຂ້າພະເຈົ້າເນາະ ຕາງໜ້າໃຫ້ແກ່ທີມງານລາຍການຊົ່ວໂມງກິລາ ກໍຕ້ອງຂໍຂອບໃຈທາງທ່ານອະນຸສອນເນາະ ເຈົ້າ ທີ່ວ່າສະຫຼະເວລາໃຫ້ທີມງານລາຍການຊົ່ວໂມງກິລາເຮົາມາສົນທະນາ. ເຈົ້າ ເຈົ້າ ຂໍຂອບໃຈຫຼາຍໆ. ແລະ ມາຮອດນີ້ເວລາຂອງລາຍການຊົ່ວໂມງກິລາກໍໝົດລົງພຽງເທົ່ານີ້. ຂ້າພະເຈົ້າ ພົງແຂກ ຄຳເຕ ຕ້ອງລາທ່ານຜູ້ຊົມໄປພຽງເທົ່ານີ້. ພົບກັນໄດ້ໃໝ່ໃນໂອກາດໜ້າ. ທຸກຊັອດທຸກໄຊຄືຄວາມຝັນໃຫຍ່ຂອງລາຍການ. ຂ່າວດີຂ່າວໄວ ຂ່າວທັນໃຈ ພວກເຮົາພາໄປທຸກເດີນການ. ສຳພາດຕົວຈິງຈາກທຸກສະໜາມ.